ອ້ອຍ ໝາກເຜັດຂີ້ໜູ. ລາວຊິນເຄີຍຂອງເຂົາເຈົ້າເລີຍເນາະ ສັບຄູ່ມື້ເລີຍທຸກຄົນເດີເນາະ ເຈົ້າສັບຄູ່ມື້ເລີຍ. ເຮີໄຫຼໄຂ່ຍ້ອຍທຸກຄົນເດີ. ທັກທາຍສະບາຍດີນ້ອງປ້ອງປາຍສູ່ຜູ້ທຸກຄົນນະ. ວັນນີ້ກໍມາຢູ່ນາສາວໂສດເນາະ ປ້າ ໄດ້ເຂົ້າຫຼາຍອີ່ຫຼີ ພໍແຕ່ມາຮອດ ຕໍ່ຈາກ EP ທີ່ແລ້ວເນາະ. ເອົ້າ ລົດໄຖ ໂອ້ ສະບາຍດີສາວແພັດ ສະບາຍດີ. ງາມເໝືອນເດີມ ສາວໂສດ ນາສາວໂສດທຸກຄົນ. ສະບາຍດີສາວເພັມ. ສະບາຍດີ. ພາກັນເຮັດຫຍັງຕໍ່ນີ້? ໄປຫົນເຂົ້າ. ຫົນເຂົ້າ. ໂອ້ ບໍ່ມີຮອດຜູ້ຊາຍເນາະ. ນີ້ແຫຼະ ມາຕາມຕິດວິຖີຊີວິດສອງສາວໂສດ ຢູ່ນາ ຢູ່ໄຮ່ຢູ່ນາທຸກຄົນ. ຫົນແຕ່ຫົວນາແຫຼມນະ ຂຶ້ນມາຢູ່ພີ້ບໍ່ນະ? ແຜນການນະບໍ່ໄດ້ກອງໃສ່ນາເລີຍບໍ່? ມັນເປັນຫຍັງ? ຫຼືວ່າຢ້ານຝົນຕົກຫ້ຳບໍ່? ບັນຍາກາດນາສອງສາວໂສດ ມາຕິດໃຈນາງເສືອ ໝາເດ້ທຸກຄົນ ແຕ່ຊື່ນາງເສືອເນາະ ແລ່ນເຍາະ ໂອ້ຍໆ. ໄດ້ຈັກສອບນີ້ນະ? 74 ສອບ. ໂອ້ ປັ້ນແລ້ວເຄິ່ງໜຶ່ງບໍ່? ພໍເລີ ນີ້ມາເປັນເຂີຍບ້ານນີ້ຕ້ອງດຸຕ້ອງໝັ່ນເດ້ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາເລີຍເນາະ. ສາວແພັດກໍເຈັບຫຼັງເຈັບເສັ້ນຢູ່. ຜູ້ເລີມີຢາດີກໍຝາກມາເດີທຸກຄົນເນາະ ທ່ານຜູ້ຊົມເອີຍ ເຈັບປວດລວດລາວ ເຮັດວຽກເຮັດງານ. ຕອນນີ້ກໍກຳລັງ 12 ໂມງເຄິ່ງເນາະ ບ່າຍໂມງພີ່ນ້ອງເນາະ. ນີ້ ເຫັນແລ້ວເນາະ ບັນຍາກາດຢູ່ໄຮ່ຢູ່ນາ. ລົດໄຖນາເດີນຕາມສະຫຍາມຄູໂບຕ້າ ໃຊ້ງານໄດ້ຫຼາຍແລ້ວ ດຽວໄດ້ຈອງແລ້ວ. ປາ ກອງເຜິ້ງບັກໃຫຍ່ທຸກຄົນ ທ່ານຜູ້ຊົມ. ເອົາເຂົ້າໄດ້ 74 ກະສອບເນາະ ທັງກະປຸ. ແຕ່ລະມື້ນີ້ໃຜຂັບລົດນີ້ ສາວແພັດ? ສາວແພມ. ສາວແພມບໍ່ຂັບລົດນະ? ເຈົ້າເດ້ສະ? ບໍ່ໄດ້ຂັບ. ບໍ່ໄດ້ຂັບ. ເກັ່ງອີ່ຫຼີເນາະ ສາວແພັດນີ້ ສາວແພມນີ້ເນາະ. ໂອ້ຍ ຫຼົງຕະຫຼອດສອງພີ່ນ້ອງນີ້. ບໍ່ໄດ້ເຊີນະ. ໂອ້ ອົບປານນີ້ກໍຍັງບໍ່ມີຜູ້ມັກເນາະ. ຍັງບໍ່ມີຜູ້ມັກ ອົບປານນີ້ກໍທຸກຄົນເດີ. ໂອ້ຍ ເນາະ ອີບ້າ ແຕ່ຂຶ້ນມາກັບອີຫຼ້ານະ. ຍາດກຸບໂຫດຽວນັ້ນບາດນີ້. ເດ້ ນີ້ກຸບແນວວະນີ້ ຮະ? ນີ້ມີຮອດສອງໂຫພຸ້ນເລີ. ເອົານີ້ ເອົາໂຕງາມໆນີ້ ເລີກກຸບຫາງບໍ່ ເອົາແບບຕະຫຼາດຕະລີບໍ່ ເລາະຕະຫຼາດຕະລີນີ້. ນີ້ແຫຼະບັນຍາກາດສອງສາວໂສດ ນາສອງສາວໂສດທຸກຄົນເດີ. ໄກໆ ເພື່ອຊິມາຮອດເນາະ. ເລິກ ຕອນນີ້ກຳລັງກະກຽມຊິລົງແກ່ເຂົ້ານະ. ພຸ້ນ ທາງໃດນີ້ນາ ເຈົ້າໄດ້ໄປທາງໃດນີ້? ພຸ້ນ ພຸ້ນນາແຫຼມ ພຸ້ນ ສຸດກົກໂມງພຸ້ນນະ. ອໍ ເຕີ ໜຶ່ງ ປະມານ 400 ແມັດ ທ່ານຜູ້ຊົມ. ໄກອີ່ຫຼີຫຼໍເນາະ. ລົງໄປແລ້ວໄດ້ມັດອີກບໍ່ນີ້? ບໍ່. ເອົາ ໃຜມັດຈ້ະ? ຜູ້ແມ່ລ້ຽງດ່ຽວນະບໍ່? ໂອ້ ຜູ້ນັ້ນເນາະ. ແມ່ເຖົ້າເດ້ ອັນ ເອົາລູກເອົາຫຼານບໍ່? ກ່ຽວແມ່ເຖົ້າກະ. ໃຜຊິເອົາຫຼານ? ພໍ່ເຖົ້າ. ພີ່ນ້ອງເນາະ. ເມື່ອຍ ສາວແພັດເມື່ອຍ ເຮັດໂຕບໂສບຢູ່ພີ່ນ້ອງເອີຍ. ຄັນບໍ່ໂທງເອົາກໍບໍ່ຍິ້ມໄດ້ ເມື່ອຍແຮງເນາະ. ຕາມຕິດວິຖີຊີວິດຊາວໂສດພີ່ນ້ອງເອີຍ. ເດ້ ຕັກເຂົ້າຈັ່ງນີ້ ເຂົ້າປຸບໍ່? ພາດເອົາບໍ່ ຫຼືປັ້ນເອົາ? ຕ້ອຍເອົາ. ໂອ້ ທີ່ເວົ້າມານີ້ບໍ່ຖືກຈັກຢ່າງພີ່ນ້ອງເນາະ. ຕ້ອຍເອົາ ບໍ່ໄດ້ພາດ. ເອົາຕ້ອຍເອົາວ່າຊັ້ນເນາະ. ໂອ້ ເຕີ ສາວແພມ ພີ່ນ້ອງເອີຍ ຫາຊິໄດ້ເນາະ ເກັ່ງຂະໜາດ ຂັບລົດໄຖກໍເກັ່ງ ຂັບລົດໄຖກໍເປັນ. ບັນຍາກາດຢູ່ໄຮ່ຢູ່ນາເນາະ ນາສາວແພມ ນາປ່າຄາທຸກຄົນເດີ ປ່າຄາຫຼືປ່າຄາບໍ່? ແນ່ ບໍ່ຕິດຊ້ຳ ບໍ່ໃຫ້ອ້າຍແກງໃຫ້ບໍ່? ຕິດຢູ່ບໍ່? ລາວຕິດຢູ່ເນາະ. ໂອ້ ເພິ່ນວ່າບໍ່ຢ້ານ ຊັ້ນນີ້ຊິນເຄີຍແລ້ວ ຕິດຄູ່ມື ນ້ອຍມາເຜັດຂີ້ໜູ. ລາວຊິນເຄີຍຂອງເຂົາເຈົ້າເລີຍເນາະ ຂັບຄູ່ມື້ເລີຍທຸກຄົນເດີເນາະ ເຈົ້າຂັບຄູ່ມື້ເລີຍ. ຄວາມດຸຄວາມໝັ່ນຫາຊິເລີໄດ້ທຸກຄົນເນາະ. ສູ້ຊີວິດຂະໜາດ ສອງສາວໂສດນີ້ພີ່ນ້ອງເອີຍ. ເຂົ້າກໍງາມເນາະ ນາລາວນີ້ເນາະ. ເມັດເຂົ້າໂຮງບັກໃຫຍ່ບັກໃຫຍ່ທຸກຄົນເອີຍ ເລີຍຈະໄດ້ກ້າໄດ້ບຸງເນາະ. ໂອ້ ນາສາວແພມ ສາວແພດທຸກຄົນ ດົກຂະໜາດເນາະ. ເລິກ ດົກຂະໜາດ. ມື້ນີ້ລາວຄືຊິຂົນບໍ່ຫຼາຍປານໃດນະ. ນີ້ແຫຼະ ສາມສາວໂສດເນາະພີ່ນ້ອງ. ຂັບບັກໄກໆ ເພື່ອຊິມາຮອດມາເຖິງເນາະ 400-500 ແມັດພຸ້ນເນາະ. ເອີຍເພິ່ນລະຈະມັດພຸ້ນເນາະ ແມ່ເລັງດ່ຽວມັດ ທາງນີ້ຈະກ່ຽວທ່າ. ໂອ້ ເຂົ້າງາມຂະໜາດທຸກຄົນເອີຍ ດຳຫາງເນາະ. ໂອ້ ດຳຫາງທຸກຄົນ. ອັນນີ້ກໍກ່ຽວທ່າເນາະ ບັນຍາກາດຮ້ອນໆ. ໃຜຊິຂັບບໍ່ນີ້ ປີ້ນກັນບໍ່ນີ້? ໂອ້ ຂຶ້ນບໍ່ໄດ້ບໍ່? ມັນຍັງບໍ່ແລ້ວ ລະມອດໄວ້ກ່ອນ. ໂອ້ ຜູ້ນັ້ນເຮັດຂະມຸກຂະມຸມທຸກຄົນເນາະ. ດຽວໄປເບິ່ງຜູ້ເອີຍເນາະ. ນີ້ລະບັນຍາກາດຢູ່ໄຮ່ຢູ່ນາ ສາມສາວເນາະ. ຊີວິດວ່າສອງສາວມາເປັນສາມສາວບາດນີ້ ສາມສາວ. ບໍ່ໃຫຍ່ປານໃດມັດເຂົ້ານີ້. ມັດດ້ວຍຕອກເນາະ ຕອກໄມ້ໄຜ່ ໄຜ່ບ້ານໄຜ່ປ່າເດີທຸກຄົນເນາະ. ໂອ້ໂຫ ໃຫຍ່ອີ່ຫຼີ ສາວແຫວນມັດ ແມ່ເລັງດ່ຽວ. ມັດຄູ່ມື້ເລີຍເນາະ. ຄູ່ມື້ແຫຼະ. ຝົນບໍ່ໄດ້ຫ້ຳບໍ່ ຊຸນີ້ນະ? ບໍ່ໄດ້ຫ້ຳ. ຜູ້ຊາຍກໍບໍ່ມີແລ້ວທຸກຄົນເອີຍ ຜູ້ໃດຕ້ອງການເປັນເຂີຍ ຊ່ວງນີ້ບໍ່ມີຄ່າດອງເນາະພີ່ ຊ່ວງກ່ຽວເຂົ້າກ່ຽວນ້ຳ. ບັນຍາກາດແດດໆ ຮ້ອນໆ ໂອ້ ພີ່ນ້ອງເອີຍ ອັນນີ້ນຳສະເໜີວິຖີຊີວິດຊາວນາແທ້ໆເນາະ ໃນຊົນນະບົດ ສາວຜູ້ໄທ ສາວຜູ້ໄທ ຄົນເປັນແບບນີ້ແຫຼະ ເຖິງຊິບໍ່ມີຜູ້ຊາຍກໍເຮັດໄດ້ເລື່ອງວຽກເລື່ອງງານເນາະ ຄວາມດຸຄວາມໝັ່ນທຸກຄົນເອີຍ. ມັດຜູ້ດຽວແລ້ວບໍ່ນີ້ນະ? ແລ້ວ. ຊິໄປກ່ຽວເຂົ້າເດີຊະເດີ. ມັດຜູ້ດຽວຄູ່ມື້. ມື້ນີ້ກໍໄດ້ໂອກາດມາຊ່ອຍເນາະ ມາຊ່ອຍສາມສາວໂສດທຸກຄົນ ສາມໃບເຖົ້າ. ເອົ້າ ໂອ້ ຂຽດ ໂອ້ ໄປແລ້ວ ຂຽດກໍມີ. ຂຽດຫຼາຍຈ້ະ. ມັດຜູ້ດຽວຄູ່ມື້. ຄັນພາຍຸເຂົ້ານີ້ມາລຳເລີຍເນາະ. ໝົດເລີຍ. ພາບບັນຍາກາດຖືວ່າຫາເບິ່ງຫາຊົມໄດ້ຍາກທ່ານຜູ້ຊົມ ຊ່ວງນີ້ເນາະ. ພອນເຂົ້າເຂົາເຈົ້ານີ້ ເຂົາຊິເຮັດເປັນແຖວເປັນທັນໄປເລີຍນີ້ນະທ່ານຜູ້ຊົມເນາະ ເຮັດເປັນແຖວໄປເລີຍນີ້. ໂອ້ ເນາະ ເຮັດເປັນແຖວໄປເລີຍເນາະ ລະມັດບໍ່ໃຫຍ່ປານໃດເນາະ ສາມາດຫາບດ້ວຍໄມ້ຄັນນາບກໍໄດ້ເນາະ ຫາບດ້ວຍໄມ້ຄັນລາວກໍໄດ້ເນາະ. ນີ້ພີ່ນ້ອງມາຊ່ອຍເນາະ ສາວແພມມື້ນີ້. ມີຄູ່ມືບໍ່? ບໍ່. ເທື່ອໄວຂະໜາດເນາະ ສາວແພມກ່ຽວເຂົ້າ. ສາວແພັດຢູ່ພຸ້ນ ໃກ້ໆພຸ້ນ. ເປັນໃດສາວແພັດ ເຈັບຫຼັງນະ? ເຈັບຫຼັງຍ້ອນເຮັດວຽກເຮັດງານເນາະ ນັ້ນແຫຼະ ຍໍເປົາເຂົ້າໜັກຫຼາຍ ທ່ານຜູ້ຊົມເອີຍ. ບັນຍາກາດແດດໆ ເບິ່ງສາວໄທກ່ຽວເຂົ້າ ໜ້າໃຜໜ້າມັນເດ້ນີ້ ພີ່ນ້ອງເອີຍ. ໄວຢູ່ດອກ ມື້ນີ້ເພິ່ນໄດ້ກິນຊີ້ນເນາະ ໄຂ່ໄວກວ່າປາຢູ່. ມັນກິນປານີ້ກ່ຽວຊ້າໆ ວ່າ. ໂອ້ ນີ້ແຫຼະທ່ານຜູ້ຊົມເນາະ ພາບບັນຍາກາດແດດໆ ຊາວໄຮ່ຊາວນາ ຫຼັງສູ່ຟ້າໜ້າສູ່ດິນ ສາວສູ້ຊີວິດ ສາມສາວໂສດເລີຍທຸກຄົນເດີ. ຕ້ອງການລູກເຂີຍດ່ວນຊ່ວງນີ້. ບໍ່ໄດ້ຊ້ອມເລີຍໄດ໋ນີ້ເນາະ. ເຂົ້ານາລາວນີ້ງາມຂະໜາດທຸກຄົນເນາະ ເນາະ. ປີນີ້ມັນຈະຊອບ ເນາະ. ເວົ້າຫຼາຍຢ່າຫ່າງ ດຽວກ່ຽວຊ່ອຍສາມສາວໂສດກ່ອນທຸກຄົນເນາະ. ນັ້ນເພິ່ນຊິໄລ່ເມືອຊະແລ້ວນີ້ ມາຕາມຕິດວິຖີຊີວິດ ເພິ່ນບໍ່ຊ່ອຍວຽກຈັກເທື່ອວ່າ. ເຈົ້າມັດຮຽບຮ້ອຍແລ້ວເນາະ. ໃຫຍ່ເຕີບພີ່ນ້ອງ ສອງສາວກໍຈະໄດ້ຂົນເນາະ ເອົາລົດໄຖມາແລ້ວບັດນີ້ທຸກຄົນເນາະ. ນີ້ບັນຍາກາດຊາວໄຮ່ຊາວນາເນາະ ສາມສາວໂສດທຸກຄົນ ທ່ານຜູ້ຊົມ. ນີ້ ຊ່ວງນີ້ມີໂປຣໂມຊັນຫຼຸດພິເສດ ບໍ່ເອົາຄ່າດອງເນາະ ຖ້າໄດ້ມາຊ່ອຍວຽກຊ່ອຍງານເນາະ. ສາວແພມກຳລັງເມື່ອຍແຕ່ກ່ຽວເຂົ້າເນາະ ຂຶ້ນແຕ່ກ່ຽວເຂົ້າ ຊິເອົາລົດໄຖມາຂົນເຂົ້າເນາະ. ກຳລັງກິນສົ້ມມະຂາມຕໍ່ ລົດຢູ່ຄາລົດໄຖນາເລີຍທຸກຄົນພຸ້ນ. ເຕີ ຢູ່ໃສ? ນີ້ພາບບັນຍາກາດພີ່ນ້ອງເອີຍ ຫຼັງສູ່ຟ້າໜ້າສູ່ດິນ ລູກຊາວໄຮ່ຊາວນາ ຊາວຮົ້ວຊາວສວນ ຊາວກະສິກອນເນາະ. ເຕີ ພີ່ນ້ອງເອີຍ ກິນສົ້ມຫຍັງ? ກິນສົ້ມໝາກຫຍັງ? ໝາກເມົາ. ໂອ້ ຍາມນີ້ຍັງໄດ້ກິນຢູ່ເນາະ. ໄດ້ກິນ. ປາດ ແຕ່ສາວແພມງາມຫຼາຍທຸກຄົນເນາະທ່ານຜູ້ຊົມ. ເປັນຊູເຟີລົດໄຖນາເນາະ ປະກາດຫາຜູ້ບ່າວທັງຫຼາຍ FC ທຸກຄົນ ມາຊ່ອຍສາວແພມໃນຊ່ວງນີ້ ກຳລັງເມື່ອຍ. ນີ້ແຫຼະ ແນວບຳລຸງໃນການກ່ຽວເຂົ້າ ການຂົນເຂົ້າໜ້າປີເນາະ ກໍຄືສົ້ມມະເມົາ ຫຼື ມະຫາມ ສາວຜູ້ໄທຄົນງາມ ມາຢ້ຽມຢາມຖາມຂ່າວມັນເນາະ ຄືເຫັນແຫຼະ. ເຫື່ອໄຫຼໄຂ່ຍ້ອຍທຸກຄົນເອີຍ. ຮ້ອນ. ເຕັມເລີຍສາວແພັດເນາະ. ສາວແພັດກຳລັງຈັດມັດເຂົ້າລ້ຽງໃຫ້ທາງລົດໄຖໄປໄດ້ເນາະ ກຳລັງກະກຽມໄວ້. ບັນຍາກາດຢູ່ໄຮ່ຢູ່ນາເນາະ. ແຊບບໍ່? ໂອ້ ເປັນຕາຢາກເນາະ ກິນເປັນຕາຢາກ. ເກີກໍເປັນຕາແຊບຂະໜາດແປ້ງນົວສະຫຼາດຢູ່. ນີ້ລະພາບບັນຍາກາດພີ່ນ້ອງເອີຍ ຢູ່ໄຮ່ຢູ່ນາເນາະ. ໂອ້ ທາງພຸ້ນກໍກ່ຽວເຂົ້າ ເຂົ້າກໍງາມແລ້ວ ໃກ້ຊິແລ້ວແຫຼະ ນ້ອງເອີຍເນາະ. ນີ້ແຫຼະ ມື້ນີ້ກໍມານຳສະເໜີພາບບັນຍາກາດຊາວໄຮ່ຊາວນາ ຊາວໂຮຊາວສວນເນາະ. ສາມສາວໂສດພີ່ນ້ອງ ແມ່ລ້ຽງດ່ຽວ ເອື້ອຍກົກ. ສາວແພັມກໍເລີ່ມຊິເຂົ້າ 21 ປີແລ້ວ ສາວແພັດກໍເຂົ້າ 18 ປີແລ້ວທຸກຄົນ. ປີນີ້ກໍໄດ້ເນາະ ເອົາສູ້ຊີວິດ. ນີ້ແຫຼະ ພາບບັນຍາກາດ. ຈັກພໍ້ຈັກໂສດພີ່ນ້ອງເອີຍ ທຸກນຳວຽກນຳງານແຕ່ລະມື້ນີ້. ໂອ້ ຍາວແລ້ວຍາວອີກທ່ານຜູ້ຊົມເນາະ ແຕ່ລະມື້ນີ້ເນາະ. ໃຄແຕ່ຈັກລົດກໍຕິດງ່າຍໆເນາະ. ສາວແພັມຈັດການເອງເລີຍ ແຕ່ລະມື້ເນາະ ບໍ່ມີຜູ້ຊາຍເດ້ທຸກຄົນເນາະ ທ່ານຜູ້ຊົມເນາະ. ເພິ່ນບໍ່ມີຜູ້ຊາຍ ປໍ ຕໍ່ເຂົ້າ ຕໍ່ເຂົ້າເພິ່ນນີ້ສູງຂະໜາດ ເຂົ້າງາມໄດ໋ ນາສາວແພັມນີ້ທຸກຄົນ ໄດ້ 100 ສອບພຸ້ນແຫຼະເນາະ. ສອບສາມຖັງນ້ອຍດອກ. ໄປ ບາດນີ້ພີ່ນ້ອງ ສາຍລຸຍເນາະ ສາຍລຸຍບາດນີ້. ສາວແພັມນີ້ເກັ່ງໝົດທຸກຢ່າງທຸກຄົນເອີຍ ເກັ່ງໝົດທຸກຢ່າງສາວແພັມນີ້ເນາະ. ລະດູການເກັບກ່ຽວເຂົ້າໜ້າປີເນາະ ປີນີ້ມາລຸ້ນກັນວ່າຊິໄດ້ຈັກສອບເນາະ ນາສາວແພັມເນາະ. ກໍໄດ້ມາຢ້ຽມຢາມຖາມຂ່າວ ເພາະວ່າດົນແລ້ວບໍ່ໄດ້ມາເນາະ ນ້ອງເອີຍ. ຫຼັງຈາກນັ້ນກໍສາວແພັດກໍຈະຂົນຂຶ້ນເນາະ ຄືຊິແບບນັ້ນແຫຼະພີ່ນ້ອງ. ແນວປູເຂົ້າເພິ່ນທ່ານຜູ້ຊົມ ແຍງ ແຍງແກ່ເນາະທຸກຄົນເນາະ. ໂຕນີ້ຈະເປັນຜູ້ຈີບເນາະ ລົດຈະຕິດຈັກໄປເລີຍ ເພິ່ນວ່າ. ນີ້ຄືຊາວໄຮ່ຊາວນາເນາະ. ໂອ້ໂຫ ໂອ້ໂຫ ພີ່ນ້ອງ. ຕິດຈັກລົດໄວ້ເລີຍເນາະ. ໄດ້ເມື່ອຍບໍ່ສາວແພັມ? ເມື່ອຍ ເມື່ອຍ ເມື່ອຍ. ເຮັດນຳເຂົ້ານຳນ້ຳເນາະ ເມື່ອຍເນາະ. ອັນນັ້ນກໍກ່ຽວເຂົ້າຢູ່ ງົບຢູ່ພີ່ນ້ອງເອີຍ. ສາວແພັດເຈັບຫຼັງພ້ອມກັບເຮີ້ຍ. ໄດ້ເລກ 1 ເດ້ລະ ໄດ້ເລກ 1 ໄປ. ໂອ້ ນ້ອງສາວເພິ່ນຍັງບໍ່ເປັນປານໃດນະທຸກຄົນນະ. ຫຼັງຈາກພົ້ນແລ້ວລະ ເຂົາເຈົ້າກະກັບໄປແລ້ວທຸກຄົນເນາະ. ກໍໄດ້ຂຶ້ນຈັດເນາະ ເວົ້າລະຈັດໃຫ້ມັນລະອຽດໄປທ່ານຜູ້ຊົມ ແຕ່ມັນບໍ່ໝົດເນາະ. ນີ້ແຫຼະ ສາມສາວໂສດສູ້ຊີວິດຂະໜາດທຸກຄົນ ບໍ່ມີຜູ້ຊາຍເຮັດເນາະ ມາເຫັນກໍໜ້າເອັນດູຕົນສົງສານຢູ່ ຈັກເຮັດຈັ່ງໃດ. ລູກຊາວໄຮ່ຊາວນາແທ້ໆນີ້ ໜ້າດຳກ້ຳແລ. ອັນນີ້ກໍເຈັບເຊັ່ນຢູ່ ເຈັບສັນຫຼັງເນາະ ກໍຢູ່ບໍ່ໄດ້ ອົດບໍ່ໄດ້ເນາະ ມາຊ່ອຍເພິ່ນມື້ນີ້ກໍໄດ້. ຫຼັງຈາກຢາເປັນມືກອງແລ້ວກໍຊ່ອຍເນາະ. ເຫື່ອໄຫຼໄຂ້ຍ້ອຍທຸກຄົນ ນີ້ແຫຼະ ຕາມສະພາບຄວາມເປັນຈິງເນາະ. ບັນຍາກາດຢູ່ໄຮ່ຢູ່ນາ ໂອ້ຍ ມ່ວນທຸກຄົນເລີຍ. ແກ່ແຕ່ພີ້ຂຶ້ນປູ້ນເນາະ ຂຶ້ນໄປຮອດລານເຂົ້າຫົກໂມງພຸ້ນແຫຼະ. ແຕ່ກີ້ຫັ້ນໃຊ້ໂດຍເສຍຫຍ້າ ແລ້ວກໍໃຊ້ໂດຍຫາຂີ້ງົວຂີ້ຄວາຍມາລວາດເນາະ. ປັດຈຸບັນນີ້ກໍບໍ່ຄ່ອຍໄດ້ເຮັດແລ້ວທຸກຄົນເນາະ. ແຕ່ກີ້ກໍໃຊ້ໄມ້ຂະໜາບພາດເອົາເນາະ. ອັນນີ້ກໍບໍ່ໄດ້ພາດເລີຍທຸກຄົນເນາະ ແຕກຕ່າງກັນໄດ້ເນາະ. ເກັ່ງ ເກັ່ງທັງເຮັງເນາະ. ເຮັດ ທຸກຄົນເຮັດ ລົດຈະປີນຫຼືບໍ່ ເຮັດ ລຸ້ນກັນ ລຸ້ນກັນ ເຮັດ ປຸບ ປຸບ ໂອ້ ທຸກຄົນ ທ່ານຜູ້ຊົມ ນັ້ນແຫຼະ ເຮົາຈະແກ່ຂຶ້ນໄປລານພຸ້ນເນາະ. ແກ່ຂຶ້ນໄປລານໄກໆພຸ້ນແຫຼະທຸກຄົນເນາະ ບັນຍາກາດ. ນີ້ກະວິຖີຊາວບ້ານເນາະ ຂອງສາວໂສດ ສາວຜູ້ໄທ. ສອງອ້າຍນ້ອງນະຂຶ້ນໄປແລ້ວ ແກ່ເຂົ້າຂຶ້ນແລ້ວທ່ານຜູ້ຊົມເນາະ. ພີ່ນ້ອງກໍມາຊ່ອຍແດ່. ກ່ຽວໃກ້ຊິແລ້ວໄຮ່ໜຶ່ງແລ້ວ ຕັ້ງແຕ່ມານີ້ເນາະ ເລີ່ມມານີ້. ນີ້ແຫຼະພີ່ນ້ອງເອີຍ ມະເຂົ້ານີ້ງາມເດ້ ນາເຂົາ ສາວແພມ ສາວແພັດ ສາວແຫວນເນາະ. ນີ້ແຫຼະທຸກຄົນເອີຍ ພາບບັນຍາກາດຊາວໄຮ່ຊາວນາແທ້ໆເນາະ. ອັນນີ້ເປັນລະດູການເກັບກ່ຽວເຂົ້າໜ້າປີ ບຸກບືນເນາະ. ຖ້າເຮົາແລ້ວຊ້ານຳຫຼັງເນາະ ເຮົາຈະປ່ອຍຄວາຍປ່ອຍງົວຈັກໜ່ອຍນີ້ ໝຸ່ນໝົດທ່ານຜູ້ຊົມເນາະ. ເຮັດໃຫ້ມັນມາພາເຂົ້າເນາະ ບໍ່ມີການຮັບຜິດຊອບ. ຖ້າຜູ້ໃດແລ້ວນຳຫຼັງກໍຖືວ່າຖືກຄວາຍພາພ້ອມ. ກໍລະດູປີນີ້ກໍບໍ່ອຳນວຍປານໃດເນາະ ນີ້ມັດເມັດເຂົ້າກໍຈະລີບນຳ ເນື່ອງຈາກວ່າຝົນຕົກຫຼາຍ. ຝົນຕົກຫຼາຍອີ່ຫຼີເນາະ. ແມງມັນ ໂອ້ ແມງມັນແຖວແຄມຄັນ ນ້ອງເອີຍເນາະ. ມື້ນີ້ກໍແດດເຈີດຈ້າ ໂອ້ຍ ຮ້ອນຂະໜາດ ຖືວ່າສຸດຍອດ. ໂອ້ ແມງມັນ. ກົບມັນເຂົ້າເບົາແຖວນີ້ເນາະ ແຖວຮູກະປູນີ້ເນາະ. ນີ້ແຫຼະທ່ານຜູ້ຊົມເນາະ ບັນຍາກາດຮ້ອນໆ ຕ້ອງໄດ້ດີ້ນລົນເນາະ ຊາວໄຮ່ຊາວນາ. ພັດກ່ຽວແລ້ວ ແລ້ວກໍສະບາຍ. ນີ້ ໝໍ້ນີ້ ນີ້ ສະບາຍໂຕນະເນາະ ອີເສືອ ສະບາຍໂຕນະ ບໍ່ເຮັດຫຍັງເລີຍ ລຸຍຢູ່ ລຸຍຢູ່ ກິນແລ້ວກໍນອນ ນອນແລ້ວກໍກິນ ຫຍັງກໍເຍາະເຈົ້າຂອງ. ບໍ່ເຫັນເລີຍ ເຮັດກິນເຂົ້າຢູ່ໃສ ຈັກມັນໄປໃສ. ມັນເປັນແນວນັ້ນບໍ່ແຕ່ລະເທື່ອ? ບໍ່ ມື້ນີ້ບໍ່ເຫັນ ໝາໂຕນັ້ນໄດ໋. ເຊົ້ານີ້ກໍເຫັນຫາເຫັນເລີຍ. ບັ້ນທ້າຍແລ້ວທ່ານຜູ້ຊົມເນາະ ຊ້ຳທ້າຍໄດ້ແຕ່ແນວດີເພິ່ນວ່າເນາະ. ຖືວ່າແລ້ວໄປໄຮ່ນີ້ພີ່ນ້ອງ ລົງໄຮ່ໃໝ່ຕໍ່. ໄດ້ສາວແຫວນ ເມື່ອຍ ເມື່ອຍ ມັດເຂົ້າແລ້ວຕ້ອງມາກ່ຽວເຂົ້າຕໍ່ອີກເນາະ. ຍັງຈັກໄຮ່ຄືຫຼາຍແທ້ນີ້ນາເຈົ້ານີ້? 10 ປາຍໄຮ່ 10 ປາຍໄຮ່ ໄຮ່ນ້ອຍເນາະ. ໄຮ່ໃຫຍ່ສາມສີ່ໄຮ່ ໄຮ່ໃຫຍ່ຍັງສາມສີ່ໄຮ່ ສາມສີ່ໄຮ່ ບວກກັນກະເຈັດແລ້ວ. ຍາວຕໍ່ອີກທ່ານຜູ້ຊົມເນາະ ຈົນຄ່ຳພຸ້ນໃດ໋ນີ້ ເຂົາກ່ຽວເນາະ. ແລ້ວເຮືອນີ້ລົງເຮືອນັ້ນ ມື້ອື່ນກໍມາມັດເຮືອນີ້ ຫຼັງຈາກເສັດສິ້ນການກ່ຽວແລ້ວກໍໄດ້ເນາະທ່ານຜູ້ຊົມ. ແລະໄຮ່ນາແຕ່ລະໄຮ່ນີ້ຈະມີຊື່ເນາະ ໄຮ່ນີ້ ໄຮ່ນັ້ນ ໄຮ່ນັ້ນ ໄຮ່ນີ້. ແຕ່ມື້ນີ້ກໍແດດອີ່ຫຼີ ນີ້ແຫຼະເນາະ ນົກແສນແວ່ນຮ້ອງແຊວໆ. ທາງນັ້ນກໍກຳລັງອັນຂົນເຂົ້າເມືອໄວ້ນະທຸກຄົນ. ໃຊ້ລົດໄຖນາເນາະ ແຖວນີ້ຈະມີແຕ່ລົດໄຖນາເນາະ ລົດໃຫຍ່ຈະມາບໍ່ໄດ້ເດ້. ລົດວີໂກ້ ວີໂກ້ບໍ່ ລົດອີ່ຫຍັງຕ່າງໆນະທ່ານຜູ້ຊົມ ມີແຕ່ລົດໄຖນາກັບລົດນັ້ນເນາະທ່ານຜູ້ຊົມເນາະ. ລົດໄຖນາກັບລົດຈັກ ລົດມໍເຕີໄຊເນາະ ມາໄດ້ເນາະ. ກາຍຫັ້ນແລ້ວຈະມາບໍ່ໄດ້ເນາະທຸກຄົນເນາະ. ງາມເດ້ເຂົ້ານີ້ເນາະ. ລົດວີໂກ້ມັນບໍ່ລົມທາງ ທຸກຄົນເລີຍຕ້ອງໄດ້ແປງມາເນາະ. ໂອ້ ເຄືນີ້ງາມທຸກຄົນ ແຕ່ວ່າບາງບ່ອນກໍຈະເປັນແບບນີ້ເນາະ ນີ້ເນາະ ນີ້ ມັນລີບນະທ່ານຜູ້ຊົມ. ພາບບັນຍາກາດຈະປິດພຽງເທົ່ານີ້ເນາະ ດຽວຕິດຕາມ EP ຕໍ່ໄປທ່ານຜູ້ຊົມເນາະ. ສະບາຍ ເຂົ້າເພິ່ນກໍບໍ່ໄດ້ກ່ຽວ. ຫຼັງຈາກແລ້ວເນາະພີ່ນ້ອງ ມື້ນີ້ກໍໄດ້ສອງໄຮ່ແລ້ວນີ້. ກ່ຽວແລ້ວສຳເລັດໄປໂດຍດີເນາະມື້ນີ້. ນີ້ແຫຼະທ່ານຜູ້ຊົມ ບັນຍາກາດຄ່ຳແລ້ວເນາະ ຕາເວັນຊິຕົກແລ້ວ ກໍໄດ້ສອງໄຮ່ທຸກຄົນເດ້. ການມື້ນີ້ນະ ກ່ຽວໄມ້ ກ່ຽວຊ່ອຍສາວແພັດ ສາວແພັດເນາະ ໄດ້ມາສຳຜັດວິຖີຊາວໄຮ່ຊາວນາ. ຫຼັງສູ່ຟ້າໜ້າສູ່ດິນທ່ານຜູ້ຊົມ ດຽວເນາະ. ເຂົ້າລາວນີ້ງາມຂະໜາດ ແຕ່ວ່າດຳຫ້າງຄາເຊາະນີ້ ດຳຄາເຊາະນີ້ໄດ໋ທ່ານຜູ້ຊົມ ງາມໆນີ້ເນາະ. ໂອ້ເທີ ໂອ້ ສາມໄຮ່ເນາະ ມື້ນີ້ແລ້ວສາມໄຮ່. ຕອນແລງນີ້ກໍຊິໄດ້ແກ່ເຂົ້າມາອີກທ່ານຜູ້ຊົມເນາະ. ຊິໄດ້ແກ່ເຂົ້າມາອີກໄດ໋ທຸກຄົນເດີ. ເຂົ້າສາວແພັມນີ້ເນາະ ກໍຊິໄດ້ຊ່ອຍເພິ່ນໄດ້ມາປະສົບພົບພໍ້ເລີຍເນາະ. ຈະນຳມາໄຮ່ມານາ ໄດ້ຊີ້ນມາຝາກມາຕ້ອນເພິ່ນນີ້ກໍໄດ້ເນາະ ກັບກາເຟນົມ ເພິ່ນກໍດີມົກດີໃຈຫຼາຍໆ. ຍັງຫຼາຍໄຮ່ຢູ່ເດ້ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ນາ ແປດເຮີ ທ່ານຜູ້ຊົມເນາະ. ນີ້ລະຄືພາບບັນຍາກາດໃນຍາມຄ່ຳໆ ໃຫ້ພີ່ນ້ອງ ພໍ່ແມ່ພີ່ນ້ອງໄດ້ຕິດຕາມຊົມກັນໄປເນາະ. ນີ້ ຍ່າງມາຈົນຮອດນີ້ແຫຼະທ່ານຜູ້ຊົມເນາະ. ນີ້ເປັນກອງເຟືອງໜ້າສາວແພມເນາະ. ແກ່ຂຶ້ນມາຈົນຮອດພີ້ທ່ານຜູ້ຊົມ. ເຮັດໄດ້ສາວແພມ? ຮະ ເມື່ອຍບໍ່? ເມື່ອຍ. ເຕີ ໜ້າແຮມແກ້ມໄໝ້ທ່ານຜູ້ຊົມ. ໄປຊະແລ້ວສາວແພັດນະ ສະຫຼົບເປັດ. ເມື່ອຍແຮງສາວແພັດເນາະ ເຈັບຫຼັງກໍປານນີ້. ບາຍບາຍ. ແມ່ຈະໃຫ້ຕົວເລັ່ງນະ ສອງ ຂອບໃຈເດີແມ່. ນີ້ຄືກອງເຂົ້ານີ້ເນາະ. ບາຍບາຍ. ກອງເຂົ້າແບບ ບາຍບາຍ ແກ່ເຊີເລີຍທ່ານຜູ້ຊົມ. ບໍ່ໄດ້ ຜູ້ໃດອຶດເຂົ້າມາເອົາໂລດບັດນີ້. ໜ້າຕາດຳບັດນີ້ ອຶດເຂົ້ານະ. ປີແລ້ວ 120 ປີນີ້ປະມານ 250 ບັດນີ້ໂລດ. ເຕີ ນີ້ຫຼາຍຂະໜາດເນາະ. ເວົ້າໂລດ ຮອດ 250 ພຸ້ນ. ຄັນໃຊ້ອັນຊອບລະຖັງ ຊອບຖ່ານໄດ້ 250 ນະ. ໄດ້ແນ່ນອນເນາະ. ແລະບັນຍາກາດຍາມແລງໆ ພີ່ນ້ອງ ຈົນຄ່ຳເນາະ. ເປັນ ເອົາເປັນນີ້ນະ ໂຕນີ້ເປັນ ເອົາໂຕນີ້ພ້ອມນີ້ນະ. ເທາະມາແຕ່ແຍງ ມັນລົ້ນນະນະທ່ານຜູ້ຊົມເນາະ. ເລີຍຕັກໄວ້ ມີແຕ່ເຂົ້າມາມະທັງໝົດເດ້ເນາະທ່ານຜູ້ຊົມ. ນີ້ ສາວແພັດເປັນຈັ່ງໃດ ເຈັບຫຼັງນະ ບໍ່ດີແລ້ວບໍ່? ຊິກິນຢາ ຫາຊື້ຢາດີເຈັບເສັ້ນແລ້ວມາກິນມື້ແລງ. ເຈັບຫຼາຍມື້ແລ້ວບໍ່? ອາການສາວແພັດບໍ່ດີແລ້ວທ່ານຜູ້ຊົມ. ຈະວ່າເຈັບຫຼັງຈະໄດ້ຜົວໄປຈັກເນາະ ຫາເນື້ອຄູ່ຍັງບໍ່ເຫັນ. ມື້ອື່ນລະໄປຕະຫຼາດເດີ ຄັນຫາເນື້ອຄູ່ບໍ່ເຫັນເດີ ໄປຊື້ຊີ້ນແຫ້ງ ເນື້ອຄູ່ຢູ່ໃນຊີ້ນແຫ້ງຫັ້ນທ່ານຜູ້ຊົມເນາະ. ຖ້າເພິ່ນເນາະ ເມື່ອຍແຮງແລ້ວສາວແພັມ ມານອນໃນກອງເຂົ້າເລີຍທຸກຄົນ ຫຼັງຈາກຂຶ້ນມາແຕ່ກ່ຽວເຂົ້າເນາະ. ມາຊ່ອຍເດີ FC ເນາະ ທຸກຄົນ ຜູ້ເລີຢູ່ເຄືອຢູ່ໄກ ທັງພາຍໃນແລ້ວກໍຕ່າງປະເທດ ຊ່ອຍສາວແພັມໃນຕອນນີ້ເມື່ອຍຫຼາຍ. ເຫື່ອຈຸດຍາດພຸ້ນນະທຸກຄົນພຸ້ນ. ປາດໂທ້ ໜ້າແດງແປ້ງໆ. ແຕ່ທັງຂັບລົດໄຖເອງ ທັງແກ່ເອງ ນັກលេງພໍເນາະ. ຈັກໜ້ອຍນີ້ຊິຍົກກະສອບເຂົ້າໃສ່ລົດນີ້. ປານນັ້ນພຸ້ນນະ ແກ່ເມື່ອຈັກທ່ຽວແລ້ວນີ້? ຍັງ ຫາກະຊິແກ່ມື້ນີ້. ເກັ່ງອີ່ຫຼີສາວແພັດ ສາວແພັມໄດ້ທຸກຢ່າງເລີຍທຸກຄົນເນາະ. ໝໍແຫວນຕິເອົາບໍ່? ໝໍແຫວນ. ເມື່ອຍລະ ມີເງິນຊື້ນ້ຳມັນກໍໄດ້. ແກ່ຈັກມື້ແລ້ວໄດ້ກອງຊ່ຳນີ້ນະ? ວານນີ້ກັບມື້ນີ້ລະ ສອງມື້ແລ້ວຊ່ຳນີ້. ມື້ນີ້ລົດດຽວເດີ ໄຮ່ໜຶ່ງ. ຈັກໄຮ່ນີ້ນະ ມັນລົມເບິດນີ້? ສາມສີ່ໄຮ່. ສາມສີ່ໄຮ່ ໄປຊ່ຳນີ້ເນາະທ່ານຜູ້ຊົມ. ບັນຍາກາດ ສາວແພັມຢູ່ໄຮ່ຢູ່ນານີ້ແຫຼະ ນາສາວແພັມ. ນີ້ຈະເປັນເຂົ້າລາວຢູ່ໃນນີ້ແລ້ວ ໂຕນີ້ຍັງສຸກບໍ່ຄັກເນາະ ກໍເລີຍຕັດເອົາໜ້ອຍໜຶ່ງ ເຮັດເຂົ້າຄົວ. ຕັດທາງລົດ ຕັດທາງລົດ ຕັດທາງລົດໂດຍສະເພາະເລີຍ. ແຕ່ເກົ່ານະໂຄ້ງພຸ້ນມັນຕຳກັບໜອງຊາ ມັນຄາ ແລ້ວມັນເອົາໄປບໍ່ໄດ້ ມັນຍາກ. ກັບຂີ້ຄ້ານຂາຍຜັກກະຕູໂຮເດ້ ແລ້ວຕັດເອົາຢູ່ນີ້ ຕັດເອົາໜ້ອຍໜຶ່ງ. ນີ້ ຍໍຜູ້ດຽວໄດ້ບໍ່ນະ ເຂົ້າບໍ່? ເປ້ກະສອບ ມັນເຕັມແລ້ວບໍ່ ກະສອບນີ້ນະ? ໄມ່ຮູ້. ໄມ່ຮູ້. ເອົາ ຊິໄດ້ປູອີກບໍ່ ເຮັດແນວໃດນະ? ບໍ່ຄາດ ບໍ່ຄາດໄດ້. ຊ່າງຫຼຸດແລ້ວນະ ມ້າງເລີຍບໍ່ໄດ້ບໍ່? ມ້າງເລີຍ ໂຕກໍຊິໄດ້ມັດເປົາເຂົ້າ ເປົາເຂົ້າເຮ. ມັນເຊຈັ່ງໃດມັນກໍໄຫຼໄປທາງໜ້າພຸ້ນແຫຼະ ຂອງເຂົາ. ກໍແກ້ຂອງເຂົາ ສະເພາະພາສີບໍ່ໃຫ້ລູກຫຼານເງິນກັບເຂົາບໍ່ມີ. ເອົາລົດຊຸເຈົ້ານີ້ນະແກ່ນະ ມັນເຮນະບໍ່? ຈັກລົດເຮົາ ເປັນລົດເຂົານະ. ເຈົ້າເວົ້າຫຍັງເບະ? ນີ້ຂ້າຈະເອົາສາຍອ້າຍລົງ ລົງກວ່າເຮີນ ເອົາເຂົ້າເຮນະ. ບໍ່ເຮ ເອົາເຊືອກມັດເອົາ. ພໍຢູ່ທີ່ເຮົາໃສ່ຫ້ອງນ້ຳເປັນ